ພວກນ້ອງແມ່ນນັກສຶກສາຈາກພາກວິຊາວິສະວະກຳໄຟຟ້າ ສາຂາໄຟຟ້າພະລັງງານນ້ຳ. ມື້ນີ້ພວກນ້ອງຈະມາສາທິດໃນການຕໍ່ວົງຈອນ, ເຊິ່ງຫົວຂໍ້ທີ່ຈະນຳມາສະເໜີມື້ນີ້ແມ່ນການປິດເປີດດອກໄຟ LED ໂດຍການສຳຜັດຫ້າສະເຕັບ ຂອງວິຊາໄມໂຄຣຄອນໂທຣເລີ ເຊິ່ງສອນໂດຍອາຈານ ວາລະສີ ຈຸລະມະນີ. ນ້ອງເອງມີຊື່ວ່າ ນາງ ຈອນ ພູມຄຳມີ. ສ່ວນນ້ອງເອງມີຊື່ວ່າ ທ້າວ ປັນຍາທິບ ແກ້ວກິລາວັນ ຈະມາແນະນຳອຸປະກອນ. ສ່ວນນ້ອງແມ່ນ ທ້າວ ອະນຸສອນ ວົງປະຈັນ ຈະມາສາທິດການຕໍ່ວົງຈອນ. ມາຮອດຕອນນີ້ ເຮົາຈະອະທິບາຍກ່ຽວກັບອຸປະກອນ. ເຮົາຈະໃຊ້ດອກໄຟ LED ທັງໝົດສີ່ໂຕ ແລະ ແບ່ງເປັນສີ່ສີ ແລະ ຈະມີ ESP32 ຈຳນວນໜຶ່ງໂຕ ແລະ ສາຍສາກ USB Type C ຈຳນວນໜຶ່ງສາຍ, ມີສາຍຈຳເປີຜູ້ແມ່ສີແດງ ແລະ ຜູ້ແມ່ສີດຳ ແລະ ແຜ່ນບອດ. ຕໍ່ມາເຮົາຈະມາຕໍ່ວົງຈອນ ໂດຍຈະເອົາດອກໄຟທັງໝົດສີ່ໂຕມາໃສ່ກັບບອດ ແລ້ວເຮົາຈະນຳເອົາສາຍຈຳເປີສີແດງມາຕໍ່ກັບດອກໄຟເຂົ້າກັບ ESP ແລ້ວສາຍສີແດງໂຕນີ້ແມ່ນເຮົາຈະຕໍ່ເຂົ້າກັບຂາບວກຂອງດອກໄຟ. ຫຼັງຈາກທີ່ເຮົາເອົາສາຍສີແດງຕໍ່ເຂົ້າກັບດອກໄຟແລ້ວ, ເຮົາຈະມາເຊັກເບິ່ງອຸປະກອນເນາະ. ຕໍ່ມາແມ່ນເຮົາຈະເອົາສາຍສີດຳມາຕໍ່ເຂົ້າກັບກ້າວຂອງ ESP32. ຫຼັງຈາກເຮົາຕໍ່ສາຍກ້າວແລ້ວເນາະ, ເຮົາຈະນຳເອົາສາຍສີແດງມາຕໍ່ເຂົ້າກັບ ESP32 ໂດຍຂາທີ່ເຮົາຈະນຳໃຊ້ແມ່ນ 18 19 20 ແລ້ວກໍ 22. ຕໍ່ມາເຮົາຈະເອົາສາຍສີດຳມາຕໍ່ເຂົ້າກັບກ້າວຂອງ ESP ເນາະ ແລ້ວຈະນຳເອົາສາຍສີແດງມາຕໍ່ເຂົ້າກັບຂາເບີ 5 ຂອງ ESP32 ເພາະວ່າໂຕນີ້ເຮົາຈະເຮັດເປັນຂາສຳຜັດ. ຕໍ່ມາເຮົາຈະນຳເອົາສາຍ Type C ມາຕໍ່ເຂົ້າກັບ ESP32 ແລ້ວນຳເອົາສາຍ USB ຕໍ່ເຂົ້າກັບຄອມ. ຂັ້ນຕອນຕໍ່ມາເນາະ, ເຮົາຈະມາເປີດໂປຣແກຣມ Arduino ແລ້ວລອງຣັນໂຄດເບິ່ງ. ຫຼັງຈາກທີ່ເຮົາຣັນໂຄດເນາະ, ເຮົາຈະມາຖ້າປະມານ 10 ວິ ແລ້ວໂຄດມັນຣັນໄດ້ແລ້ວ ເຮົາກໍຈະມາທົດລອງອຸປະກອນ. ອັນໂຄດທີ່ເຮົາໃຊ້ແມ່ນມີຕາມນີ້ເລີຍ. ມາເຖິງຂັ້ນຕອນສຸດທ້າຍແມ່ນເຮົາຈະມາທົດລອງອຸປະກອນ ໂດຍເຮົາຈະລອງໄປທີລະສະເຕັບ. ທັງເບິດແມ່ນຫ້າສະເຕັບ, ດອກໄຟຮຸ່ງເທື່ອລະສະເຕັບ. ສະເຕັບສຸດທ້າຍແມ່ນດອກໄຟຈະດັບພ້ອມກັນ.